ສຳລັບເນື້ອຫາໂດຍລວມຂອງເລື່ອງວົງວຽນກຳເນາະ ກໍຈະເວົ້າກ່ຽວກັບວົງຈອນຊີວິດຂອງຄົນໃນເມືອງທີ່ກະທົບຕໍ່ຄົນບ້ານນອກ ແລະ ຄົນບ້ານນອກກະທົບຕໍ່ຄົນໃນເມືອງເນາະ. ກໍຄືແບບວ່າຄົນບ້ານນອກເຂົາໄປເຮັດວຽກໃນເມືອງ ແລະ ຖືກເອົາລັດເອົາປຽບ, ເຂົາເຈົ້າກັບໄປບ້ານນອກເຮັດນາ ຂາຍເຂົ້າ ໃສ່ປຸ໋ຍເຄມີ ເອົາເຂົ້າມາຂາຍໃຫ້ຄົນໃນເມືອງກິນເນາະ ແລະ ຜົນກະທົບທີ່ມັນເກີດຂຶ້ນລະຫວ່າງຄົນໃນເມືອງ ແລະ ຄົນບ້ານນອກ ຈຶ່ງກາຍມາເປັນໜັງເລື່ອງວົງວຽນກຳເນາະ. ໜຶ່ງ ສອງ ສາມ. ພວກບ້ານນອກ ພວກບ້ານນອກ. ເຈ້. ເຈົ້າມືຕົວນີ້ດຶງ ຫຼືວ່າຄົນຊິຖິ້ມນະ? ຍ່າງໄປອີກ. ພວກບ້ານນອກ. ເຈ້. ໂອເຄ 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 ຢ້ຽມ. ສະບາຍດີ, ຂ້າພະເຈົ້າ ຜາສຸກ ທຸມມາລີ ຮັບບົດເປັນເຈ້ໃຫຍ່ ເປັນເຈົ້າຂອງທຸລະກິດແຫ່ງໜຶ່ງ ເຊິ່ງວ່າມີຈິດໃຈໂຫດຫ້ຽມອຳມະຫິດ ບໍ່ມີຄວາມເມດຕາຕໍ່ຄົນອື່ນ. ເຈ້ ເຈ້ແມວຊິຕາຍແລ້ວ. ສອນຫຍັງໃຫ້ພວກເຈ້ລະ? ເອົ້າ ກະເຂົ້າເຮົາກິນຊຸມື້ຫັ້ນເດ. ເຈົ້າກັບໄປຊະ ແຖວນີ້ບໍ່ມີຄົນລວຍ. ສະບາຍດີ ຊື່ອາທິດເດີ. ເຊິ່ງໃນໜັງເລື່ອງນີ້ກໍໄດ້ຮັບບົດບາດເປັນພະເອກຊື່ອາທິດ ເຊິ່ງຄາແຣັກເຕີກໍໄດ້ເປັນ ເອົາໄວ້ ຢ້ຽມ. ໜຶ່ງ ສອງ ສາມ. ເຊິ່ງຄາແຣັກເຕີກໍໄດ້ຮັບເປັນເດັກບ້ານນອກ ເຊິ່ງໄດ້ເຂົ້າໄປຫາວຽກເຮັດງານທຳຢູ່ໃນເມືອງ ເຊິ່ງຖືກເອົາປຽບຈາກຄົນໃນເມືອງ ແລ້ວກໍໄດ້ກັບໄປຢູ່ບ້ານນອກຄືເກົ່າ. ເຈ້ ເຈ້ ຊ່ວຍຂ້ອຍແດ່ເຈ້ ຂ້ອຍຕ້ອງການເງິນດ່ວນ ແມ່ຂ້ອຍບໍ່ສະບາຍ. ໃຫ້ບໍ່ສະບາຍມັນກ່ຽວຫຍັງກັບກູ? ໄປ ໄປເຮັດວຽກເອົາເງິນ. ຄວາມຍາກໃນການສະແດງໜັງເລື່ອງນີ້ກໍຄືຫຼັກໆ ກໍຄືເຮົາບໍ່ຮູ້ມຸມກ້ອງ ແລະ ບໍ່ຮູ້ເຕັກນິກໃນການຖ່າຍທຳ ເຊິ່ງໄດ້ອາໄສຜູ້ກຳກັບນີ້ສັ່ງຕະຫຼອດ. ອີກຢ່າງເຮົາກໍເປັນນັກສະແດງໜ້າໃໝ່ມືໃໝ່ເລີຍ. ສອງ ສາມ. ຟ້າ ແມ່ຢູ່ໂຮງໝໍໃດ ອ້າຍຊິໄປຫາເພິ່ນ. ບໍ່ຟ້າ ຟ້າ ຟ້າ. ສະບາຍດີ, ຂ້າພະເຈົ້າເອງຊື່ວ່າ ຟ້າ ທະວີພອນ ເຈົ້າຂອງຜົນງານເພງ ລຶກຫາຍໃຈກໍເຈັບ ທີ່ວ່າໄດ້ຮັບບົດໃນໜັງເລື່ອງນີ້ແມ່ນເປັນນາງເອກ, ຄາແຣັກເຕີແມ່ນເປັນເມຍຂອງທິດ, ເປັນຄົນງຽບໆເນາະ ແລະກະເປັນຄົນທີ່ວ່າມີຄວາມອ່ອນໄຫວ ແລະ ເມດຕາຄົນງ່າຍ. ຟ້າ ແມ່ເປັນຈັ່ງໃດແລ້ວ? ດຽວໆໆ ມັນເວັ້ນວັກຫຼາຍໂພດເມື່ອກີ້ນີ້. ຟ້າ ຖາມຊ້ຳອີກເດີ ຖາມຈໍ່ໆເຂົ້າມາເດີ. ອັນນັ້ນກໍລົບໜ້າເດີ. ອິນເນີມາເຕັມທີ່ເລີຍຄ່ະ. ໜຶ່ງ ສອງ ສາມ ຄ່ອຍແດ່ຟ້າ ມາທິດ. ຟ້າ ແມ່ຢູ່ໂຮງໝໍໃດ ອ້າຍຊິໄປຫາເພິ່ນ. ໜຶ່ງ ສອງ ສາມ. ສະບາຍດີນະ. ໂອ້ຍ ຂໍໂທດທີ່ລົງສຽງເນາະ. ສະບາຍດີ ດາວ ດາວວິເສດ ແກ້ວມີສີ ຫຼືທີ່ຮູ້ຈັກກັນດີໃນນາມເຈ້ດາວ ນ້ຳປາແດກແຊບນົວເນາະ. ເຊິ່ງໃນໜັງເລື່ອງນີ້ເນາະ ດາວເອງກໍໄດ້ສະແດງເປັນກະເທີຍເນາະ ເຊິ່ງເປັນບົດບາດທີ່ດາວເອງສະແດງບໍ່ໄດ້ ເພາະວ່າມັນຄົນລະບຸຄະລິກກັບດາວເລີຍຫັ້ນນະ. ແລ້ວກະໄດ້ສະແດງກັບຄູ່ກັບນານາເນາະ ເຊິ່ງເປັນບົດທີ່ແບບກະເທີຍຄືກັນ ແຕ່ວ່າລາວສະແດງໄດ້ແບບ ອີ່ຫຍັງ ສະແດງບໍ່ເປັນເລີຍ. ໜຶ່ງ ສອງ ສາມ. ເອົ້າ ຊິໄປເກົາຫຼີແລ້ວ ຖ່າຍທຳຂອງ. ຂໍເງິນແດ່ ເງິນເດືອນອອກແລ້ວ. ມື້ໃດຈະອອກ? ບໍ່ໄດ້ ບໍ່ໄດ້ເດ້ ໃຫ້ຜູ້ບ່າວໄວ້ແລ້ວ. ສະບາຍດີ ສອນທອງ ວົງວັນຄຳ ຊື່ຫຼິ້ນຊື່ນານາເດີ. ຮັບບົດສະແດງເປັນນາງຮ້າຍ ເປັນເລຂາຂອງເຈ້ ເປັນມືຊ້າຍຂອງເຈ້ຜາສຸກເນາະ. ໄປໆ ນີ້ໆ ເປັນຕາຄົນຈົນ. ໂອ້ຍ ໂອ້ຍ ສະບາຍດີ ອອດ ພິມພອນສະຫວັນ. ໜ້າທີ່ຫຼັກຄືເປັນຜູ້ຊ່ວຍເບື້ອງຫຼັງ ສະແດງໜ້ອຍໜຶ່ງເນາະ ຄືສະແດງເປັນໂຈນ. ພະເຈົ້າຊື່ ໂຊກໄຊ ອິນທະວິຈິດ. ສຳລັບເລື່ອງນີ້ແມ່ນຂ້າພະເຈົ້າໄດ້ຮັບໜ້າທີ່ເປັນຜູ້ຊ່ວຍຜູ້ກຳກັບ ທັງຖ່າຍທຳ ແລ້ວກະອັດສຽງແດ່ ແລ້ວກະຊ່ວຍທຸກໆຢ່າງເລີຍ. ສຳລັບມຸມມອງຕໍ່ຜູ້ກຳກັບກໍຄື ຜູ້ກຳກັບນີ້ເປັນຄົນແບບ ທຳອິດເຮົາກໍຮູ້ສຶກຢ້ານໆເນາະ ຊື່ເຮຍ ສົນພູວະດັດເນາະ. ໜຶ່ງ ສອງ ສາມ. ສະແຕນບາຍ ໜຶ່ງ ສອງ ສາມ. ຜູ້ກຳກັບຂອງພວກເຮົານີ້ກໍແມ່ນເພິ່ນຈະເປັນຄົນທີ່ວ່າໃຈຮ້ອນນິດໜຶ່ງເນາະ. ແຕ່ວ່າຫຼັງໆມານີ້ເຮົາໄດ້ຮູ້ຈັກເພິ່ນກໍຮູ້ສຶກວ່າເປັນຄົນໃຈດີເນາະ ໃຈດີເກີນໄປ. ທີແລກກໍເບິ່ງລາວກໍເປັນຕາຢ້ານ ແລ້ວເອົາໄປເອົາມາກໍລາວໃຈດີ ແລ້ວລາວກໍແບບເອົາໃຈໃສ່ໃນນັກສະແດງ ແບບເອົາໃຈໃສ່ໃນບົດບາດ ແບບວ່າເຮົາເຮັດບໍ່ໄດ້ ລາວກໍລົງມາເຮັດໃຫ້ເບິ່ງເລີຍ. ສົມມຸດວ່າມີເທື່ອໜຶ່ງເນາະ ນ້ອງກໍແກ້ງເນາະ ຕອນໂດດນ້ຳເນາະ ໂດດບໍ່ເປັນ ແລ້ວລາວກໍຍັງໄປໂດດໃຫ້ແບບ ລາວເຮັດໃຫ້ເບິ່ງ ນີ້ແຫຼະ ລາວເກັ່ງອີ່ຫຼີ ລາວທຸ່ມເທຕໍ່ນັກສະແດງ ມັນເຮັດໃຫ້ແບບນັກສະແດງມີກຳລັງໃຈ ຜູ້ກຳກັບເຮັດໄດ້ ເປັນຫຍັງນັກສະແດງຊິເຮັດບໍ່ໄດ້. ຜູ້ກຳກັບຂອງເພິ່ນເນາະ ໄດ້ເປີດໂອກາດໃຫ້ທາງເພດທີສາມຂອງເຮົາເນາະ ໄດ້ສະແດງສັກກະຍະພາບ ໄດ້ສະແດງຄວາມສາມາດເນາະ ໃນໜັງເລື່ອງນີ້ ໄດ້ເປີດໂອກາດໃຫ້ພວກເຮົາເນາະ ໄດ້ສູ່ສັງຄົມວ່າ ເຖິງພວກເຮົາຈະເປັນແບບນີ້ ແຕ່ພວກເຮົາກໍມີຄວາມສາມາດເນາະ ໄດ້ສະແດງຫຍັງໄດ້ຫຼາຍໆຢ່າງໃຫ້ສັງຄົມໄດ້ຮັບຮູ້ເນາະ. ເຮຍ ສົນ ພູວະນັດ ເຊິ່ງເປັນຄົນທີ່ວ່າມີຄວາມອົດທົນສູງ ມີຄວາມຕັ້ງໃຈ ເຮັດແທ້ ທຳແທ້ ເວົ້າແທ້ ແລ້ວກໍເຮັດແທ້. ບໍ່ວ່າເຮົາຈະຜິດຄິວວ່າຫຍັງ ເພິ່ນກໍຊິຄອຍບອກວ່າເຮັດແນວນີ້ ແນວນີ້ ແນວນີ້. ໄດ້ລົງໂຕຈິງ ລາວໄດ້ເຮັດແບບວ່າເສົາຫຼັກຂອງທີມງານເລີຍ. ເປັນຄົນທີ່ມີຄວາມຕັ້ງໃຈໃນການເຮັດວຽກສູງ ມີຄວາມລະອຽດໃຈເຢັນ ແລ້ວກະເປັນຄົນທີ່ແບບເນັ້ນໜັກໃນການວາງແຜນ ທີ່ວ່າເຮັດວຽກອອກມາແລ້ວຄືແບບສົມບູນແບບອີ່ຫຼີ ຈັ່ງຖືວ່າພໍໃຈ ແລ້ວກະສຳເລັດເນາະ. ເພິ່ນຈະເປັນຄົນທີ່ວ່າລະອຽດໃນນັກສະແດງແຕ່ລະຄົນ ເສື້ອຜ້າໜ້າຜົມ ບຸກຄະລິກະພາບ ຕ້ອງໃຫ້ເຕັມທີ່ ຈັດເຕັມມາເລີຍເນາະ ແຕ່ຕົ້ນຈົນຈົບໜັງຕ້ອງໃຫ້ລະອຽດຖີ່ທັນທຸກວິນາທີ. ຄວາມຄາດຫວັງໃນໜັງເລື່ອງນີ້ແມ່ນຢາກໃຫ້ສັງຄົມລາວ ປະເທດລາວ ຫັນມາເບິ່ງໜັງລາວ ຫັນມາສົ່ງເສີມໜັງລາວ. ໜັງເລື່ອງນີ້ເນາະ ເປັນໜັງທີ່ອາດຈະແຈ້ງເກີດດາວໄດ້ເນາະ ເພາະວ່າດາວເອງ ລວມທັງຜູ້ກຳກັບ ແລະ ທີມງານທຸກໆຄົນເນາະ ໄດ້ທຸ່ມເທແຮງກາຍແຮງໃຈເນາະ ເຮັດເຕັມທີ່ ສະແດງເຕັມທີ່ ເຮັດໃຫ້ໜັງຂອງເຮົາມັນເພີເຟັກ. ຈະເປັນໜັງອີກເລື່ອງໜຶ່ງເນາະ ທີ່ສ້າງຂຶ້ນໂດຍຄົນລາວ ເຮັດໂດຍຄົນລາວ ແລ້ວກະສະແດງ ຖ່າຍທຳອີ່ຫຍັງຢູ່ລາວນີ້ ແລະ ຂ້າພະເຈົ້າຫວັງວ່າປະຊາຊົນລາວເນາະ ບໍ່ວ່າຈະພໍ່ແມ່ ລຸງປ້າອາວອາ ຊາວໜຸ່ມ ຕ່າງກໍຈະໃຫ້ຄວາມສົນໃຈ ແລ້ວກະຮັບຊົມ ແລ້ວກະຊ່ວຍໄລ້ຊ່ວຍແຊໜັງຂອງເຮົາໃຫ້ກ້າວໄປສູ່ສາກົນ ໃຫ້ທຽບເທົ່າກັບປະເທດອື່ນ. ໃຫ້ເຂົາເຈົ້າຮູ້ວ່າຄົນລາວເຮົາກະເຮັດໄດ້ແລ້ວນະ ໂຫດໆແບບນີ້ຫັ້ນນະ ແບບທີ່ແບບຄາດຄິດວ່າເຮັດບໍ່ໄດ້ຫັ້ນນະ ມັນກະເຮັດໄດ້ແລ້ວຊີ້ນະ ແບບ ໜັງເລື່ອງນີ້ທີມງານເຮົາຄາດຫວັງເຕັມທີ່ ຢາກໃຫ້ທ່ານຜູ້ຊົມໄດ້ຮັບຊົມເຕັມອີ່ມກັບຄວາມມີຄະຕິເຕືອນໃຈໃນໜັງເລື່ອງນີ້ຕໍ່ກັບສັງຄົມບ້ານເຮົາ ກໍຄືສັງຄົມທົ່ວໂລກເນາະ ເພາະວ່າໜັງເລື່ອງນີ້ຫັ້ນຈະເນັ້ນກັບຄະຕິເຕືອນໃຈໃຫ້ກັບທຸກໆຄົນເລີຍ ໃຫ້ມີສະຕິເນາະ ຕໍ່ການດຳລົງຊີວິດໃຫ້ຖືກຕ້ອງ ແລ້ວກະມີສະຕິຕໍ່ຄົນອື່ນ ມີຈິດໃຈເມດຕາຕໍ່ຄົນອື່ນ ຖ້າບໍ່ດັ່ງນັ້ນ ທ່ານກໍອາດຈະມີວົງວຽນກຳເຂົ້າມາ. ສຳລັບໜັງຂອງພວກເຮົາເນາະ ສາມາດຕິດຕາມໄດ້ຄື ໜຶ່ງເນາະ YouTube ເນາະ ຊ່ອງ Media Station. ສຳລັບຜູ້ໃດທີ່ເບິ່ງຜ່ານທາງ YouTube ເນາະ ຢ່າລືມກົດ Subscribe ແລະກະກົດກະດິ່ງເນາະ ເພາະວ່າອາດຈະມີຄລິບຕະຫຼົກນຳ ແລະກະທີ່ສຳຄັນເນາະ ໜັງເລື່ອງຕໍ່ໆໄປເນາະ ຖ້າໃຜບໍ່ຢາກພາດໜັງດີໆຂອງພວກເຮົາເນາະ ຢ່າລືມ Subscribe ແລະກະກົດກະດິ່ງ ແລະອີກທາງໜຶ່ງເນາະ ຊ່ອງທາງ Facebook ຊື່ແຟນເພຈກໍຄື Media Station ຄືກັນເນາະ ໄປກົດໄລ້ເນາະ ແລະເພາະວ່າຈະບໍ່ພາດໜັງສຳຄັນຄືກັນເນາະ ແລະທີ່ສຳຄັນເນາະ ທີ່ດາວຂໍຝາກຝັງເນາະ ທ່ານຜູ້ຊົມໄວ້ກໍຄືເບິ່ງແລ້ວເນາະ ຢ່າລືມກົດໄລ້ກົດແຊເນາະ ເປັນກຳລັງໃຈໃຫ້ພວກເຮົາເນາະ ໃຫ້ພວກເຮົາມີກຳລັງໃຈທີ່ຈະເຮັດໜັງດີໆເຂົ້າສູ່ສັງຄົມຂອງຄົນລາວເອງເນາະ. ແລ້ວກະຂໍຝາກຝັງໄວ້ເນາະ ສຳລັບຜູ້ໃດທີ່ຕ້ອງການເນາະ ມາສະໜັບສະໜູນ ຫຼືວ່າມາໂປຣໂມດສິນຄ້າຂອງຕົວເອງເນາະ ມາລົງໂຄສະນາ ກະເບິ່ງຕາມເງື່ອນໄຂ ຖ້າຕົງຕາມເງື່ອນໄຂຂອງທ່ານແຕ່ລະຄົນເນາະ ກໍສາມາດອິນບັອກ ຫຼືວ່າຕິດຕໍ່ທາງ Facebook ເຮຍສົນ ພູວະນັດເນາະ ຟັງອີກເທື່ອໜຶ່ງເນາະ ເຮຍສົນ ພູວະນັດ ຂຽນເປັນພາສາລາວເດີເນາະ, ຕິດຕໍ່ເພິ່ນໄດ້ໂດຍຕົງເລີຍເດີ. ສຳລັບດາວເອງເນາະ ກໍມີເທົ່ານີ້ເນາະ.